ໂຮງຮຽນວຽງໄຊໃນດວງໃຈເຮົາເຫຼົ່າທະຫານ ເບົາຫຼໍ່ແຫ່ງດວງວິນຍານ ສ້າງລູກຫຼານຂອງປວງປະຊາ ເປັນບ່ອນຝຶກຝົນທີ່ທຸກຄົນຮ່ວມໄຕ້ຊາຍຄາ ເປັນບ່ອນຮ່ຳຮຽນສຶກສາ ເອົາວິຊາຄວາມຮູ້ໃສ່ໂຕ. ໃນວັນທີ 25 ເດືອນກັນຍາ ປີ 2024 ໂຮງຮຽນກໍ່ສ້າງນາຍສິບຖານຮາບເລກ 2 ວຽງໄຊ ໄດ້ຈັດຕັ້ງເຜີຍແຜ່ເຊື່ອມຊຶມມະຕິສູນກາງພັກຄັ້ງທີ 8 ສະໄໝທີ 11 ແລະ ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໂດຍການເຂົ້າຮ່ວມເປັນປະທານ ແລະ ບັນລະຍາຍເອກະສານຂອງສະຫາຍພັນເອກ ສຳລີ ຈັນທະວົງ ຫົວໜ້າການເມືອງໂຮງຮຽນ ພ້ອມດ້ວຍຄະນະ, ມີຄະນະພັກ, ຄະນະບັນຊາຫ້ອງການ ຕະຫຼອດຮອດພະນັກງານຫຼັກແຫຼ່ງທົ່ວໂຮງຮຽນເຂົ້າຮ່ວມ. ໃນກອງປະຊຸມການເຊື່ອມຊຶມເອກະສານໃນຄັ້ງນີ້ ກໍເພື່ອເຮັດໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ຕະຫຼອດຮອດພະນັກງານຫຼັກແຫຼ່ງໃນທົ່ວກົມກອງ ມີຄວາມຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ໃນການປະຕິບັດພັນທະໜ້າທີ່ຂອງແຕ່ລະພາກສ່ວນເຂົ້າກົມກອງໃນທົ່ວກອງທັບ ເພື່ອເປັນການສ້າງບາດກ້າວບຸກທະລຸໃນການພັດທະນາ, ຮັບປະກັນໃຫ້ແກ່ການເຕີບໂຕທາງດ້ານເສດຖະກິດດ້ວຍຈັງຫວະທີ່ໝັ້ນທ່ຽງ ແລະ ຕໍ່ເນື່ອງ, ຮັບປະກັນໃຫ້ແກ່ການພັດທະນາແບບຍືນຍົງຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ເຊິ່ງຈະເປັນເງື່ອນໄຂພື້ນຖານ ຮັບປະກັນແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ກໍຄືການພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມຢູ່ປະເທດເຮົາໃຫ້ນັບມື້ເປັນຮູບປະທຳຍິ່ງຂຶ້ນ. ບົນພື້ນຖານຄວາມຮັບຮູ້ເຂົ້າໃຈດັ່ງກ່າວນັ້ນ, ຕ້ອງຍົກສູງສະຕິຄວາມຮັບຜິດຊອບຂອງຄະນະພັກຄະນະບັນຊາແຕ່ລະຂັ້ນໃນການປະຕິບັດຂອງວາລະແຫ່ງຊາດ ກໍຄືການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ແກ້ໄຂຊີວິດການເປັນຢູ່ພາຍໃນກົມກອງໃຫ້ດີຂຶ້ນ, ເສີມຂະຫຍາຍສະຕິປັນຍາກຳລັງແຮງທົ່ວກົມກອງ ແລະ ຂຸດຄົ້ນທ່າແຮງບົ່ມຊ້ອນທີ່ຕັ້ງຂອບເຂດຮັບຜິດຊອບກົມກອງທີ່ເອື້ອອຳນວຍຢ່າງເປັນເຈົ້າການໃຫ້ຫຼາຍຂຶ້ນ ແລະ ເປັນຮູບປະທຳຕົວຈິງ. ພ້ອມນີ້, ຄະນະພັກຄະນະບັນຊາທຸກຂັ້ນຈົ່ງພ້ອມກັນເພີ່ມທະວີຄວາມສາມັກຄີໃຫ້ເປັນປຶກແຜ່ນແໜ້ນໜາ, ຍົກສູງຄວາມຮັບຜິດຊອບການເມືອງໃຫ້ໜັກແໜ້ນ, ນຳເອົາເນື້ອໃນຈິດໃຈມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍເຂົ້າສູ່ຂະບວນການຕົວຈິງຂອງກົມກອງຢ່າງມີປະສິດທິຜົນ. ເຮົາມາຮ່ວມປະຕິຍານ ຮ່ວມໃຈດ້ວຍອຸດົມການ ຈັບມືກັນປົກປ້ອງບ້ານເມືອງ.